ເນາະ ທັກທາຍສະຫວັດດີໝູ່ເພື່ອນທຸກຄົນເນາະ. ມື້ນີ້ກໍຈະພາທຸກຄົນໄປເບິ່ງໝາເດື່ອເດ້ ຢູ່ແຖວບ້ານນີ້ຫັ້ນແຫຼະ ໃກ້ໆບ້ານນີ້ຫັ້ນເດ້ ຕົ້ນເທິງນີ້. ລອງໄປເບິ່ງ ອ້າຍນ້ອງເຂົາວ່າ ເຂົາມາເຝົ້າສອງສາມຄືນໄດ້ສອງສາມໂຕ ບໍ່ຫຼາຍຄືປີກາຍຫັ້ນແລ້ວເດ້. ເຂົາທາງໄຮ່ຫຼາຍພ້ອມແຖວນີ້ນະ ຍັງແຕ່ປ່າຍັງແຕ່ໜ້ອຍດຽວ. ຕອນນີ້ກໍຊິລົງໄປເຝົ້າເບິ່ງວ່າມາຈັກໂຕ. ດົນແຮງອະ ບໍ່ໄດ້ມາເບິ່ງ. ມາຮອດແລ້ວ ສຸດຫຼາຍລະ ລົງຮອດເຄິ່ງແລ້ວບໍ່ ໝາກນີ້. ບໍ່ມີຮອຍໃໝ່ເລີຍ ມີແຕ່ຮອຍເກົ່າ ຮອຍເກົ່າເລີຍ. ບໍ່ມີຮອຍໃໝ່ເດີ້. ເບິ່ງຕອນນີ້ຄືຍັງແຕ່ສອງໂຕບໍ່ອັນນີ້ນະ. ໄປຊອກບ່ອນນັ່ງກ່ອນເດີ້ ເຝົ້າຈົນຄັນວ່າມາຈັກໂຕ. ໂຕນີ້ບໍ່ສູງປານໃດນະ ຍິງນີ້ໄປກະ 10 ປາຍແມັດນະ ໃກ້ໆຫັ້ນເນາະ. ໝາກະຍັງຫຼາຍຢູ່ເດີ້. ມາກິນຢູ່ຂ້າງໄມ້ນີ້. ນີ້ເລີຍ. ສອງໂຕນຳດຽວເລີຍ. ໄປຊອກກະຮອກວ່າຊິໄດ້ຈັກໂຕ. ຍິງຕົກໄປສາມໂຕເນາະ ສີ່ໂຕ ແຕ່ວ່າໂຕໜຶ່ງບໍ່ຖືກດີ. ໄປຊອກວ່າເຫັນຢູ່ບໍ່? ກະຮອກກະຍັງຫຼາຍຢູ່ເດີ້ ມາຫົກໂຕ ຍິງໄປສີ່ໂຕລະ ອາດຈະໄດ້ແຕ່ສາມໂຕ. ຄ່ຳແລ້ວເດີ້ຕອນນີ້ 6 ໂມງ 50 ນີ້ລະ. ໄປຊອກກະຮອກເບິ່ງ. ຖືກຫົວແປະເລີຍ ສອງໂຕ ຊອກບໍ່ເຫັນອະ. ໂອ້ຍ ຕົກໄປໄດ້ທາງເດີ. ກໍດ້ານນີ້ ໄດ້ແຕ່ໂຕດຽວເນາະ. ຊອກໄດ້ແຕ່ໂຕດຽວ ສອງໂຕນັ້ນບໍ່ເຫັນ. ໂອ້ຍ ຊອກໄປຊອກມາ ຈົນເມື່ອຍລະ. ຄັນຊອກລະຍາກ ໄມ້ເຮ້ຍນີ້ຫຼາຍໂພດ ຊອກຍາກແຮງ. ກະມາຫຼາຍຢູ່ເດ້ ຕົ້ນນີ້ນະ ມາຫົກໂຕຢູ່ ແຕ່ວ່າບໍ່ຂຶ້ນໄປກິນຢູ່ເທິງອະ ກິນແຕ່ຢູ່ລຸ່ມ. ຖ້າຂຶ້ນໄປຮອດເປົ້າໝາຍນີ້ ບໍ່ພາດແລ້ວ ໄປບໍ່ຮອດເປົ້າໝາຍ. ເອົາ ກິນຕົວກັນເດີ້ ໂຕນີ້ມາໄດ້ແຕ່ໂຕດຽວ ໄຄກວ່າບໍ່ໄດ້ເນາະ. ເອົາ ໄວ້ເຈີກັນຄລິບໜ້າຕໍ່ໄປເດີ້.